ອ້າຍນອນຢູ່ຈອມພູຫັ້ນເດ້ ອ້າຍກໍຄຳແນມມາ ມາເຫັນເຮົາຢູ່ ນ້ອງນາລີນັ້ນເອງ. ໂອ້ ອັນນີ້ນ້ອງສາວລະ. ອັນນີ້ເອົາອີກນີ້ນະ ອ້າຍເອົາມາຝາກ ບໍ່ໄດ້ມີຫຍັງມາຝາກ ອ້າຍມານອນ ອ້າຍມາກິນເຂົ້າ ອ້າຍກິນເຂົ້າຢູ່ໄຮ່ປາຕັນນີ້. ອັນນີ້ເອົາໄວ້ໃຫ້ພໍ່ຈອດຈີ້ກິນ ໜັງຍາວ ຫາເຂົ້າມາເມື່ອວານນີ້. ອັນນີ້ນີ້ປີແລກບໍ່ມາ ເຈົ້າມານີ້ນີ້ ປີທຳອິດບໍ່ນີ້? ປີທີສາມແລ້ວ. ໂອ້ ເຈົ້າເຮັດໄຮ່ຢູ່ນີ້ 3 ປີລະ. ໂອ້ ອ້າຍບໍ່ຮູ້ເດ້ນີ້. ໂອ້ ຄືບໍ່ແມ່ນຊີ້ນເປັດນີ້ແຫຼະ ມັນເປັນແດງໆເນາະ ຄ້າຍໆຄືຊີ້ນໝູປ່າເລີຍ. ນອນນີ້ ນ້ອງນາລີອອກໂຮງຮຽນໄດ້ຈັກປີແລ້ວນີ້? 2 ປີລະ. ອອກຢູ່ຫ້ອງ ມ.ຫຍັງ? ອອກຢູ່ ມ.2. ໂອເຄເນາະພີ່ນ້ອງເນາະ ຕອນນີ້ເພື່ອນຊິໄປຫານ້ອງສາວ ສາວມົ້ງຄອບຄົວໜຶ່ງພີ່ນ້ອງ ຢູ່ຕໍ່ໜ້າເພື່ອນນີ້ແຫຼະ. ຄຳວ່າຕໍ່ໜ້າກໍບໍ່ໄດ້ໝາຍຄວາມວ່າຢູ່ໃກ້ໆພີ່ນ້ອງເດ້ ຢູ່ບັກໄກໆເນາະ. ເພື່ອນຊິເອົາມີ ແລ້ວກໍມີໜັງຍຳເນາະ ຫຼືວ່າໜັງເຄັມ ເອົາໄປຝາກເຂົາເຈົ້າ. ເພື່ອນເຫັນຄອບຄົວໜຶ່ງ ແລ້ວກໍມີເດັກນ້ອຍນ້ອງແຊວໆຢູ່. ດຽວເພື່ອນຊິໄປຫຼິ້ນນຳ ຄອບຄົວນັ້ນກໍຄືນ້ອງນາລີນັ້ນເອງ. ນ້ອງນາລີເພິ່ນລ້ຽງນ້ອງສາວ ເອີຍ ລ້ຽງນ້ອງເນາະພີ່ນ້ອງເນາະ. ບໍ່ຮູ້ວ່ານ້ອງຈະແມ່ນຈັກຄົນ ນາລີມີນ້ອງຫຼາຍຄົນເດ້ ເພາະວ່ານາລີເປັນລູກສາວກົກ. ຈັບໄວ້ກ່ອນ ມີກຸນແຈລົດນຳເດ້. ບັນຍາກາດດີພີ່ນ້ອງເອີຍ ນີ້ ບໍ່ມີແດດ ຄຶ້ມຟ້າຄຶ້ມຝົນ ແຕ່ກໍບໍ່ແມ່ນຝົນ. ແລະພໍ່ແມ່ຂອງນ້ອງເຮັດວຽກຢູ່ນີ້ນີ້ ພໍ່ແມ່ ແລ້ວກໍມີພີ່ນ້ອງມາຊ່ອຍແດ່ເນາະ ເຂົາເຈົ້າຊ່ອຍກັນ. ດຽວເຮົາຊິເດີນທາງໄປທາງນີ້ ເຮົາໄກເຕີບ ແຕ່ກໍໄປເນາະ ຖືຊະວ່າເລາະຫຼິ້ນເລາະທ່ຽວພີ່ນ້ອງເອີຍ. ຄັກຢູ່ເດ້ ບັນຍາກາດແບບນີ້. ນ້ອງບໍ່ໄດ້ເຂົ້າໂຮງຮຽນລະ ນ້ອງອອກໂຮງຮຽນເລີຍເນາະ ນ້ອງນາລີ. ໃສ່ ອັນ ໂຕເທິງຫຼືໂຕລຸ່ມ? ໂຕລຸ່ມເນາະ. ໂຕນີ້ບໍ່? ໂຕນີ້ມັນຊິບໍ່ໄປຫາຫ້ວຍຕິ? ໂຕນີ້ມັນໄປຫາຫ້ວຍ ເຂົາເຈົ້າໄປເອົານ້ຳບໍ່ຈັກໂຕນີ້ ຫຼືວ່າມັນທາງລັດບໍ່? ມານີ້ ມານີ້. ໃສ່ສວນຜັກ ປາຕັງມາປູກຜັກຢູ່ນີ້. ພໍໄດ້ກິນໄດ້ນີ້ ຜັກນີ້ ນີ້ມີຜັກຫອມປ້ອມກໍມີ. ໂອ້ ນີ້ເດ້ ແບບນີ້ນີ້ ເອົາຫຼົກໄປຕັດ ຫັດເດັດໄປແກງນີ້ໄດ້ແລ້ວນີ້ພີ່ນ້ອງເອີຍ. ເອົາໄປແກງ ໄປຕົ້ມ ໄປແກງກິນນີ້ໄດ້ແລ້ວນີ້ ຜັກນີ້ ຜັກກາດນີ້. ໂອ້ ກະຮອກ ໂອ້ ກະຮອກ ເດ້ ເຫັນບໍ່ຟ້າ? ຕົ້ນກ້ວຍເດ້. ຮອດໃສລະ? ໂອ້ ພີ້ມາພີ້ເນາະ. ໂອ້ ກະຮອກກະມີ ກະຮອກກິນໝາກປີເນາະພີ່ນ້ອງເນາະ. ມັນມາຫາກິນ ໂອ້ ໄປຮອດພຸ້ນລະພຸ້ນ ພຸ້ນເດ້. ໂອ້ ລົງຮອດລຸ່ມລະ. ໂອ້ ໄວຂະໜາດເລີຍ ບໍ່ແມ່ນຕິອັນນີ້. ທາງເຂົາເຈົ້າມາເອົານ້ຳຫົດຜັກບໍ? ໂອ້ ບໍ່ແມ່ນ ຜັກຢູ່ໄຮ່ບໍ່ຫົດ ເຂົາເຈົ້າບໍ່ຫົດຜັກ ເພາະວ່າມັນມີນ້ຳ ມັນຊຸ່ມຕະຫຼອດ. ຜັກປູກຢູ່ໄຮ່ບໍ່ຄ່ອຍຫົດດອກ. ນີ້ທາງລັດມານີ້ເດີພີ່ນ້ອງ ນີ້ເດ້. ຂຶ້ນມານີ້ ຮຶບ. ໂຕໝີ ໂຕກະຕ່າຍເນາະ ບໍ່ແມ່ນໂຕໝີເນາະ. ເສື້ອເພິ່ນ ເສື້ອກະຕ່າຍ. ນີ້ໝາກເດືອຍທີ່ບ່ອນຕັດນີ້ຂອງປ້າຕັງເດ້ນີ້. ເບິ່ງພີ່ນ້ອງ ນ້ອງປ້າຕັງຊິມາຕັດໝາກເດືອຍຢູ່ ນີ້ ຕັດໝາກເດືອຍຢູ່ນີ້ ເພື່ອຍ່າງມາຮອດກໍເມື່ອຍລະ. ຜູ້ໃດ ປ້າຕັງປັ່ນໝາກເດືອຍຢູ່ພຸ້ນ. ພຸ້ນ ປ້າຕັງເຮັດວຽກ. ໂຕ ເຂົາເຈົ້າກໍສູ້ຊົນຂະໜາດເນາະ. ເມື່ອຍເດ້ນີ້ ພຸ້ນ. ບໍ່ແມ່ນງ່າຍໆເດີພີ່ນ້ອງ ກວ່າຊິໄດ້ມາແຕ່ລະສິ່ງແຕ່ລະຢ່າງ ມັນໄມ່ງ່າຍເລີຍ. ໂອ້ໂຫ. ກວ່າຊິໄດ້ເງິນແຕ່ລະກີບແຕ່ລະບາດ ຄວາມທຸກຄວາມຍາກຄວາມລຳບາກ ພີ່ນ້ອງເອີຍ. ສູ້ຕໍ່ໄປ ຊີວິດຄົນເຮົາເກີດມາຕ້ອງສູ້ ດີ້ນລົນ. ຄົນທີ່ບໍ່ດີ້ນບໍ່ລົນກໍຄືຄົນທີ່ຕາຍໄປແລ້ວ. ຄົນຍັງມີລົມຫາຍໃຈຢູ່ກໍສູ້ຕໍ່ໄປ. ໂອ້ ຈັກເປົາຢູ່ນີ້ເນາະ ຫຼາຍຢູ່ເດ້ນີ້. ໂອ້ ເຂົາເຈົ້າໃຊ້ວິທີປັ່ນ. ໂຕທີ່ເຮົາເຮັດເມື່ອຄືນນີ້ ທີ່ເຮົາອັນຫອບມາປູບ່ອນນອນຫັ້ນ ອັນນັ້ນເຂົາເຈົ້າເອົາລົດຊິງຢຽບ ມັນກໍເລີຍຍັງເປັນກ້າງຢູ່. ໃຊ້ລົດຊິງຢຽບເອົາ. ບໍ່ແມ່ນຂອງປ້າຕັງ ຢູ່ເທິງພູ ຂອງອີກເຈົ້າໜຶ່ງ. ໂອ້ ເບິ່ງນີ້ພີ່ນ້ອງ ເຂົາເຈົ້າໄດ້ອັນຂົນຂຶ້ນມາເດ້ ຂົນຂຶ້ນໄປລານຢູ່ຫັ້ນ ລານໝາກເດືອຍຢູ່ຫັ້ນ ໄດ້ຂົນຂຶ້ນມາ ແບກຂຶ້ນມາລະ ແບກແຕ່ລຸ່ມພຸ້ນລະ ປີນໄຕ່ພູລະ ຂຶ້ນມາເທິງພີ້ ມາໄວ້ບ່ອນພຽງ ເພາະວ່າມັນຕ້ອງໃຊ້ພື້ນທີ່ທີ່ລົດຊິງເຂົ້າຫາໄດ້ ໃນການປັ່ນໝາກເດືອຍ ແລ້ວກໍຂົນເມືອເຮືອນເມືອຊານເມືອຂາຍເນາະພີ່ນ້ອງເນາະ. ເຂົາເຈົ້າຕ້ອງໃຊ້ພື້ນທີ່ນະ ເຂົາເຈົ້າຕ້ອງຂົນມາ ບ່ອນໃດທີ່ວ່າລົດຊິງຈອດໄດ້ພຽງນີ້ ເຂົາເຈົ້າກໍເອົາລົງໄປ ບ່ອນໃດລົງບໍ່ໄດ້ກໍແບບ ຄືແບບນີ້ນີ້ກໍໄດ້ຂົນຂຶ້ນມາແຫຼະ ຂົນຂຶ້ນມາພີ້ແລ້ວນີ້ ຂົນຂຶ້ນມາທາງໜ້າພີ້ແຫຼະ. ໂອ້ ບ່ອນນີ້ນີ້ໜ້າຈະເປັນບ່ອນຂຸດບ່ອນເອົາເຄື່ອງປັ່ນໄວ້ເນາະພີ່ນ້ອງເນາະ. ໄປ ຕອນນີ້ບ່າວເພິ່ນກໍຍ່າງມາກະເຕີບໜຶ່ງພີ່ນ້ອງ ເຫັນຮຽບຮ້ອຍລະ. ເມື່ອຄືນນີ້ພວກອ້າຍນອນຢູ່ຈອມພູຫັ້ນເດ້ ອ້າຍກໍຄ່ຳແນມມາ ມາກໍຄ່ຳເຫັນເຈົ້າຢູ່ ນ້ອງນາລີນັ້ນເອງ. ໂອ້ ອັນນີ້ນ້ອງສາວລະ ສະເພາະອ້າຍແຊັດຫາເຈົ້າ ອັນບໍ່ເຫັນ ບໍ່ຕອບ ເຈົ້າ ວ່າໃຫ້ໄດ້ 2 ອາທິດແລ້ວ ຕື່ມອີກແລ້ວ 3 ກິໂລ 2 ອາທິດ ຊິ 3 ອາທິດລະ. ໂດຍ. ແລ້ວອັນນ້ອງເຈົ້າມີຈັກຄົນທັງໝົດຫະ? ມີສີ່ຄົນ ຫ້າຄົນ ສີ່ຫ້າຄົນ. ໂດຍ. ລວມເຈົ້າເປັນຫົກ ຫ້າຄົນລວມ. ເອີ ລວມເຈົ້າເປັນຫ້າ ສະແດງວ່າສີ່ຄົນ. ໂດຍ. ຜູ້ນີ້ລະເປັນນ້ອງລະ. ໂດຍ. ແລ້ວອັນອີກສາມຄົນນັ້ນລະເຂົ້າໂຮງຮຽນ. ໂດຍ. ຢູ່ບ້ານພຸ້ນ. ເອີ ເອົາໝີ່ ເອົາໝີ່ຕົບຢູ່ນະ ກໍປອນອໝີ່. ອັນນີ້ເອົາອີກນີ້ ເອົາ ອ້າຍເອົາມາຝາກ ບໍ່ໄດ້ມີຫຍັງມາຝາກ ອ້າຍມານອນ ອ້າຍມາກິນເຂົ້າ ອ້າຍກິນເຂົ້າຢູ່ໄຮ່ປາຕັງຫັ້ນເດ້. ໂອ້. ເອົານີ້ ອັນນີ້ເອົາໄວ້ໃຫ້ພໍ່ເຈົ້າຈີ່ກິນ ອັນນີ້. ໂດຍ. ໜັງຍຳ ຫາກໍມາມື້ວານນີ້. ມາມື້ວານນີ້ ພວກອ້າຍນອນຢູ່ເທິງພູ. ອໍ ເຈົ້າລະບໍ່ໄດ້ໄປເຮັດວຽກລະ ຄາເອົານ້ອງນີ້. ໂດຍ. ສ່ວນຫຼາຍເອົານ້ອງເນາະ. ແມ່ນ. ນ້ອງຍັງນ້ອຍ ຈັກປີລະນະ? 2 ປີ ຫາ 3 ປີ. ເພິ່ນກອດເອື້ອຍເພິ່ນນະ. ປະມານອີກຈັກມື້ຈັ່ງຊິແລ້ວນ້ອງນາລີ? ປະມານ 5-6 ມື້ນີ້ແຫຼະ. ປະມານ 5-6 ມື້ແລ້ວເນາະ. ໂດຍ. ແລ້ວເຫຼືອແຕ່ປັດແລ້ວຫວາ? ຕັດແລ້ວໝົດລະ. ເຫຼືອແຕ່ປັດຢ່າງດຽວ. ໂດຍ. ອີກ 5-6 ມື້ຈັ່ງຊິໄດ້ກັບບ້ານ. ສະແດງວ່າຢູ່ຈົນຮອດແລ້ວພຸ້ນຈັ່ງຊິໄດ້ເມືອ. ແມ່ນ. ນ້ອງນາລີເດີພີ່ນ້ອງ ອ້າຍຄິດວ່າເຈົ້າເຮັດໄຮ່ຢູ່ອັນທາງໄປບ້ານເກົ່າພຸ້ນ ບໍ່ແມ່ນເນາະ? ເຮັດຢູ່ບ້ານເດ້ ເຮັດຢູ່ນີ້ເດ້. ຢູ່ພຸ້ນກໍເຮັດ. ໂດຍ. ຢູ່ນີ້ກໍເຮັດ. ໂດຍ. ອ້າຍບໍ່ຮູ້ວ່າເຈົ້າມາເຮັດໄຮ່ຢູ່ນີ້ ອ້າຍກໍເຄີຍມາຫຼາຍເທື່ອແລ້ວ ໄຮ່ປາຕັງນີ້ ບ່ອນປາຕັງເຮັດນີ້. ອັນຕອນປູກໄຮ່ກໍທຳມາ. ອ້າຍກໍແນມມາຢູ່ ອ້າຍກໍເຫັນຢູ່ ແຕ່ວ່າອ້າຍກໍບໍ່ໄດ້ຖາມມັນປາຕັງວ່າແມ່ນໃຜເປັນຄົນເຮັດໄຮ່ທາງນີ້. ຊັ້ນອ້າຍກໍມາຫຼິ້ນນຳແຫຼະ. ອໍ ທີ່ເຈົ້າເມືອລະເມືອທາງນີ້ ອອກພີ້ເນາະ. ໂດຍ. ອອກໄປທາງໄຮ່ເພິ່ນໂຕພີ້ ອອກໄປປ່າພຸ້ນ. ເມື່ອຄືນນີ້ພວກອ້າຍນອນຢູ່ຈອມພູນີ້ ມັນມີສັນຍານເດ້ ຢູ່ເທິງພູນີ້ນະ. ເອີ ມີ ແຕ່ຢູ່ລຸ່ມນີ້ບໍ່ມີລະ. ພວກອ້າຍກາງເຕັນນອນຢູ່ເມື່ອຄືນນີ້ ອາກາດໜາວຢູ່ເດ້ ເຢັນຢູ່ເດ້. ແຕ່ວ່າໄຄແດ່ເນາະ 2-3 ມື້ຫຼັງນີ້ບໍ່ໜາວ. ໄຄແດ່ແລ້ວ. ອາທິດກ່ອນພຸ້ນໜາວແຮງຫັ້ນເນາະ. ອາທິດຫຼັງໆ 4-5 ມື້ຫຼັງໜາວ ໜາວ ທີ່ເອີ້ນວ່າໜາວ ໝອກ ໝອກກໍຫຼາຍ. ຢູ່ນີ້ບໍ່ມີສັນຍານ ເພາະວ່າພູໂຕນັ້ນບັງ ມັນກໍເລີຍບໍ່ມີ. ຖ້າຊິ ກັບອີກ. ເອີ ອ້າຍຊິກັບ ອ້າຍມາແວ່ຫຼິ້ນນຳເຈົ້າ. ກິນເຂົ້າເຊົ້າລະ? ເອີ ກິນລະ. ອໍ ເຂົາເຈົ້າມາຢູ່ຫຼາຍມື້ ແລ້ວກໍຢູ່ຕະຫຼອດເດ້ນີ້. ມີອັນຂອງຢູ່ຂອງກິນ ບໍ່ໄດ້ເອົາໄກ່ມາລ້ຽງນຳເນາະ? ບໍ່ໄດ້ເອົາ ເອົາໄປໃຫ້ອັນ ຈັກເພິ່ນມາລັກໝົດ. ເດ້ ເອົາໄປໃຫ້ໂຕນັ້ນພຸ້ນ. ໂດຍ ເອົາໄປໃຫ້ຢູ່ບ້ານເຮົາ. ເອີ ຄົນລັກ. ແລ້ວບໍ່ໄດ້ເອົາມາພີ້ເນາະ? ໂດຍ ລັກເບິດເລີຍ. ລັກໝົດເລີຍ? ໂດຍ. ໂອ້ ລັກໝົດຄູ່ໂຕເລີຍ. ປາດໂທ້ ພິລຶກເນາະ ຄົນກໍໄດ້. ຊື່ຫຍັງຄົນນີ້ນີ້? ຊື່ແສງສຸລີ. ແສງສຸລີ. ໂດຍ. ນ້ອງແສງສຸລີ ສຸລີ ຫຼື ສຸລິນ? ສຸລິນ. ສຸລິນເນາະ. ໂດຍ. ແສງສຸລິນ ຊື່ເປັນພາສາລາວ. ເປັນຊື່ລາວ. ຊື່ມົ້ງເດ້ຫາ ມີຊື່ມົ້ງຢູ່ບໍ່? ມີ. ຊື່ແນວໃດຊື່ມົ້ງ? ຍັງຊົວ. ຍັງຊົວ. ໂດຍ. ເອີ ຊື່ເຂົ້າໂຮງຮຽນລະຊື່ແສງສຸລິນເນາະ. ໂດຍ. ນາງແສງສຸລິນ ແຕ່ວ່າຊື່ອັນເປັນຄົນມົ້ງລະອັນນ້ອງຍັງຊົວ. ເປັນຜູ້ຍິງ. ນ້ອງເຈົ້າມີສີ່ຄົນຫັ້ນ ຜູ້ຊາຍຈັກຄົນ? ຜູ້ຊາຍຜູ້ດຽວ. ຊາຍຄົນດຽວເນາະ. ໂດຍ. ຜູ້ຄົນມົ້ງສ່ວນຫຼາຍຜູ້ຊາຍບໍ່ຄ່ອຍຫຼາຍເນາະ. ຜູ້ຍິງຊິຫຼາຍກວ່າຜູ້ຊາຍ. ແມ່ນ. ເປັນຜູ້ຊາຍຜູ້ດຽວ ຄືຄອບຄົວນ້ອງປາຕັງກະທັງໝົດມີກັນສີ່ຄົນ ແມ່ນບໍ່? ສີ່ຄົນກະເປັນຜູ້ຍິງສາມ ຜູ້ຊາຍຄົນດຽວ. ສ່ວນຫຼາຍຜູ້ຊາຍຊິຫຼາຍກວ່າ ເອີຍ ຜູ້ຍິງຊິຫຼາຍກວ່າຜູ້ຊາຍ. ບໍ່ຄ່ອຍໄດ້ເຫັນຢູ່ບ້ານ. ມື້ນັ້ນອ້າຍກໍໄປ ອ້າຍໄປເຮືອນປ້າເຢຍ ໄປຫຼິ້ນເຮືອນນ້ອງປ້າເຢຍ ພາກັນໄປເຮັດເສສວນກິນ ແລ້ວແຊັດຫາເຈົ້າ ແລ້ວຖາມປ້າເຢຍວ່າ ນາລີເດ ປ້າເຢຍ ປ້າເຢຍວ່ານາລີໄປໄຮ່. ອ້າຍແຊັດຫາເຈົ້າ ແລ້ວເຈົ້າບໍ່ຕອບ ອ້າຍຄິດວ່າຄືຊິໄປໄຮ່. ອ້າຍກໍບໍ່ຄິດວ່າໄຮ່ເຈົ້າຊິຢູ່ນີ້ ອ້າຍຄິດວ່າຈະຢູ່ແຖວພຸ້ນ. ອ້າຍມານີ້ແລ້ວພໍດີນ້ອງປາຕັງບອກວ່າ ອັນນັ້ນກໍໄຮ່ຂອງເຂົານ້ອງນາລີເດ້ວ່າຊັ້ນ. ອ້າວ ນາລີໃດອ້າຍວ່າ? ລາວບອກວ່ານາລີບ້ານຂ້ອຍຫັ້ນເດ້ວ່າ. ຢູ່ນີ້ເນາະ. ມື້ວານນີ້ຄຳຄອຍມາ ຄຳແນມມາ ອ້າຍຊູມມາເຫັນໝົດແຫຼະ ອ້າຍຊູມມາເຫັນໝົດເລີຍ. ເຫັນພໍ່ແມ່ເຈົ້າເຮັດໄຮ່ ຄຳເຫັນ ເຫັນໝົດ. ມັນບັກໄກໆ ແຕ່ວ່າມັນກໍຊູມມາເບິ່ງໄດ້. ກິນເຂົ້າກັບຫຍັງມື້ເຊົ້ານີ້? ກິນກັບຊີ້ນ. ກິນກັບຊີ້ນ? ແມ່ນ. ຊີ້ນໝູປ່າບໍ? ບໍ່ແມ່ນ ເປັດເຊີ. ອັນນັ້ນເດ ຊີ້ນຫຍັງອັນນັ້ນ? ເປັດ. ເປັດເຕ? ແມ່ນ. ໂອ້ ເຮັດແຫ້ງໄວ້ເນາະ? ແມ່ນ. ຕ້ອງລົນໄຟໄວ້ ລົນໄຟໄວ້ ເພາະວ່າມັນບໍ່ມີຕູ້ເຢັນ ແຕ່ໄຄຢູ່ ມັນອາກາດໜາວ. ແມ່ນ. ອາກາດເຢັນ ມັນນັ້ນຢູ່. ອີກ 3-4 ມື້ນ້ອງກໍຊິເມືອລະ. ຊິເຈົ້າເຮັດເຂດໃດແມ່ນໝົດເລີຍບໍ່ນີ້? ແມ່ນຕົ້ນປູນ ໂຕຕັດນີ້. ແມ່ນ. ໂຕຕັດແລ້ວກໍຕໍ່ໂຕນີ້ນີ້ເນາະ. ແມ່ນ. ລົງມາລຸ່ມໄປຮອດໃຕ້ພຸ້ນ. ແມ່ນ. ເຮັດກັບໃຜ? ເຮັດກັບພີ່ນ້ອງບໍ່ ຫຼືວ່າເຮັດແຕ່ພໍ່ແມ່ເຈົ້າເຮັດ? ເຮັດກັບພໍ່ອາວ. ກັບອາວເນາະ. ແມ່ນ. ກັບນ້ອງພໍ່ເນາະ. ແມ່ນ. ມື້ກີ້ນີ້ອ້າຍເຫັນລາວຍ່າງລົງໄປພຸ້ນເດ້. ລາວຍ່າງລົງໄປພຸ້ນ. ເຮົາເຮັດໝົດແລ້ວ ພໍ່ອາວມາຊ່ອຍ. ເຫັນລາວຍ່າງໄປພຸ້ນ ລາວມາຊ່ອຍວຽກ. ເຮັດລວມກັນ. ເອົາໄປຂາຍຫຼາຍແລ້ວບໍ່? ປະມານສີ່ຫ້າລົດແລ້ວຕິ. ປະມານສີ່ຫ້າລົດລະ. ແມ່ນ. ເອົາລົງໄປຂາຍແລ້ວເນາະ. ລົດໜຶ່ງກໍປະມານໂຕນນີ້ແຫຼະເນາະ ເຈົ້າແກ່ແຕ່ລະເທື່ອ ປະມານ 30 ເປົາ ປະມານໂຕນ. ຖ້າມັນໜັກນີ້ກໍໄດ້ 3-4 ໂຕນ ແຕ່ບໍ່ໜັກດອກ. ແຕ່ ແມ່ນ. ຄັນມັນໜັກເລີຍ ມັນແຫ້ງເນາະ ມັນເຮັດບໍ່ທັນເນາະ. ແມ່ນ. ມັນເຮັດບໍ່ທັນ ເພາະວ່າວຽກຫຼາຍ ຫຼາຍບ່ອນ. ໄຮ່ເຂົ້າກໍເຮັດບໍ່ປີນີ້? ເຮັດຢູ່. ຕ້ອງໄປເຮັດໄຮ່ເຂົ້າ ແລ້ວເພື່ອແລ້ວໄຮ່ເຂົ້າ ແລ້ວມາຫາໄຮ່ໝາກເດືອຍ ແລ້ວໝາກເດືອຍອັນແຫ້ງລະ. ປົກກະຕິໝາກເດືອຍມັນຕ້ອງຕັດຕອນທີ່ມັນຍັງຂຽວຢູ່ຫັ້ນນະ. ແລ້ວໂຕນີ້ເຮົາໄປຕັດໝາກເດືອຍຢູ່ບ້ານອີກ. ລາວຢາກມາເອົາໂຕນີ້. ແມ່ນ. ມັນກໍເລີຍແຫ້ງ ຄືໄຮ່ນ້ອງປາຕັງແຫ້ງໝົດລະ ມີແຕ່ມັນຊິລົ້ມຫັ້ນລະ ຄືຄັນມັນຕົ້ນມັນແຂງ ມັນກໍເລີຍນານລົ້ມ. ມັນຄືເປັນເຂົ້ານີ້ລົ້ມໝົດລະ ມັນກໍເລີຍເບົາເນາະ. ແມ່ນ. ໝາກເດືອຍປີນີ້ມັນຖືກເນາະ. ລາຄາຖືກໂພດ 7-8 ພັນ 7 ພັນ. ມັນຊິລົງຫຼືຊິຂຶ້ນຍັງບໍ່ຮູ້. ແລ້ວອັນຊິເຈົ້າເຊົ່າດິນນີ້ປະມານຈັກລ້ານຫະ? ທັງໝົດ ຖ້າແມ່ບອກວ່າ 7 ລ້ານ. 7 ລ້ານແຕ່ ໂດຍ ທັງໝົດ 7 ລ້ານ. ເຊົ່າດິນພີ່ນ້ອງ ເຊົ່າດິນຂອງຄົນເຜົ່າອິວມຽນ. ສຽງເຄື່ອງປັ່ນຫຼືເຄື່ອງຕັດຫຍ້າ? ສຽງປັ່ນ. ສຽງປັ່ນນ້ອງປາຕັງຕິເນາະ ມັນກ້ອງຂຶ້ນມາພີ້. ແລ້ວໝົດແລ້ວບໍ່ຄົນແຖວນັ້ນນະ? ໂດຍ ແຖວນີ້ກໍແມ່ນພີ່ນ້ອງເຮົາຄືກັນ. ໂດຍ ແມ່ນເຂົາເອົາຄືກັນ. ເອົານ້ອງ ແລ້ວນ້ອງອັນປາຊີຫັ້ນ ລາວເຮັດຢູ່ບ່ອນໃດ? ຢູ່ອັນພູນັ້ນ. ຢູ່ທາງພູນັ້ນພຸ້ນ. ໂດຍ ແຕ່ກໍເຂົ້າມາທາງດຽວນີ້? ບໍ່. ເຂົ້າທາງໃດ? ໄປແລ້ວ ໄປພຸ້ນແລ້ວ. ໂອ້ ກາຍປ່າອັນຢາພື້ນເມືອງໄປຫັ້ນ. ແຕ່ຊິເຈົ້າລະເຂົ້າມານີ້ເນາະ ເຂົ້າມາຢາພື້ນເມືອງນີ້ເນາະ. ນ້ອງອາຊີແລ້ວລະບໍ່ໃຫ້ລາວ? ຈັກ ບໍ່ຮູ້ເລີຍ ເພາະວ່າເຮົາຢູ່ທາງນັ້ນ. ບໍ່ຮູ້ເລີຍເນາະ. ໂດຍ ອ້າຍຄິດວ່າລາວຢູ່ແຖວນີ້ຊັ້ນດອກ ອ້າຍວ່າຊິມາຊອກຫາຕອນນັ້ນ. ນ້ອງປາຊີກໍມາທາງພີ້ຄືກັນ. ແຕ່ລາວບໍ່ໄດ້ມາ ລາວຢູ່ເຮືອນ. ໜ້າຈະແລ້ວແລ້ວແຫຼະ ເບິ່ງຊົງ ໄດ້ຍິນຂ່າວວ່າຢູ່ເຮືອນລະ. ລາວເອົານ້ອງຢູ່ເຮືອນ ລາວບໍ່ໄດ້ໄປໃສ. ປະຈຳຢູ່ພີ້ໄດ້ 2 ອາທິດກວ່າແລ້ວ ນ້ອງນາລີ ເກີດວ່າກວ່າຊິແລ້ວນີ້ປະມານ 3 ອາທິດເນາະ 3 ອາທິດກວ່າ. ແຕ່ເຈົ້າໜ້າຈະແລ້ວກວ່າຂອງ ໜ້າຈະແລ້ວອັນກ່ອນປາຕັງ ເຈົ້າໜ້າຊິໄດ້ກັບກ່ອນອັນຄອບຄົວນ້ອງປາຕັງ ເພາະວ່າຂອງປາຕັງຍັງບໍ່ທັນຕັດກໍມີ. ແມ່ນ. ຂອງປາຕັງຍັງປະມານ 2 ອາທິດໜ້າ ອາທິດຮືພຸ້ນແຫຼະ ຍັງອີກປະມານ 10 ມື້ພຸ້ນແຫຼະຈັ່ງຊິແລ້ວ ປະມານເກືອບ 10 ພຸ້ນແຫຼະ. ຈະຢູ່ໃຫ້ຮອດບຸນຕິ. ຫັ້ນແຫຼະ ເຂົາເຈົ້າກໍຟ້າວຢູ່ເດ້ ເຂົາເຈົ້າກໍເລັ່ງຟ້າວອັນເຮັດໃຫ້ມັນອັນແລ້ວ ໃຫ້ມັນແລ້ວກ່ອນບຸນກິນຈຽງຫັ້ນນະ. ເພາະວ່າມັນໃກ້ຊິຮອດບຸນແລ້ວ ເຂົາເຈົ້າກໍຟ້າວເດ້. ແມ່ນແຫຼະ ເຄື່ອງຂອງປາຕັງປັ່ນຢູ່. ດັງ ຍັງບໍ່ໄດ້ກັບເທື່ອທີ່ ແລ້ວຊັ້ນນະ ຍັງຊ່ອຍເຂົາເດ້ ຊິເຈົ້າຫະ? ໂດຍ ຊ່ອຍໃຜ? ຊ່ອຍປ້າເຕັງ. ເຈົ້າກໍຊິໄດ້ຊ່ອຍລາວອີກເດ້? ໂດຍ ໄປຊ່ອຍເອົາກັບເຈົ້າ. ໂດຍ ອ້າຍນ້ອງກັນເນາະ. ຊ່ອຍກັນ ເພາະວ່າຢູ່ຕິດກັນ ຢູ່ໃກ້ກັນ ໃຫ້ມັນແລ້ວພ້ອມກັນ. ອັນນີ້ນີ້ປີແລກບໍ່ມາ ເຈົ້າມານີ້ນີ້ ປີທຳອິດບໍ່ນີ້? ປີທີສາມແລ້ວ. ປີທີສາມແລ້ວ. ໂດຍ ໂອ້ ເຈົ້າເຮັດໄຮ່ຢູ່ນີ້ 3 ປີລະ? ໂອ້ ອ້າຍບໍ່ຮູ້ເດ້ນີ້. ຄັນເຮັດປີໜ້າກໍ 4 ປີແລ້ວ. ໂອ້ ອ້າຍກໍມາຢູ່ນີ້ ມາແຖວນີ້ ແຕ່ວ່າອ້າຍມາບໍ່ຮອດພີ້. ອ້າຍບໍ່ໄດ້ເຂົ້າມານີ້. ໂອ້ 3 ປີລະນ້ອງມາເຮັດໄຮ່ຢູ່ນີ້. ຕັ້ງແຕ່ຜູ້ນີ້ຍັງນ້ອຍໆພຸ້ນລະເນາະ. ຜູ້ນີ້ບໍ່ໄດ້ເກີດເທື່ອ. ຍັງບໍ່ທັນເກີດ ຫາກໍໄດ້ 2 ປີຫວານີ້. ແມ່ນ. ຕັ້ງແຕ່ຜູ້ນີ້ຍັງບໍ່ທັນເກີດ ມາເຮັດໄຮ່ຢູ່ນີ້. ມາທາງນີ້ໄດ້ 3 ປີຊື່ໆຕິ ຫຼືວ່າຢູ່ໄຮ່ຕົວນີ້ໄດ້ 3 ປີ? ມາທາງນີ້ ມາທາງນີ້ໄດ້ 3 ປີ. ເຈົ້າເຮັດຢູ່ທາງໃດ? ປີກາຍກໍເຮັດຢູ່ນີ້. ປີກາຍເຮັດຢູ່ນີ້ ປີນີ້ເຮັດຢູ່ນີ້. ແລ້ວປີຊືນຫັ້ນເດຊະ ປີກ່ອນຫັ້ນເດຊະ? ປີທຳອິດກໍມາຢູ່ນີ້ແຫຼະ. ກໍຢູ່ນີ້. ໂດຍ 3 ປີຢູ່ນີ້ ມາແຕ່ຢູ່ນີ້ບ່ອນດຽວ. ຕັ້ງແຕ່ເຊົ່າໄຮ່ອັນ 3 ລ້ານ 4 ລ້ານ ຈົນຮອດ 7 ລ້ານເນາະ. ໂດຍ ປີໜ້ານີ້ເຜີໆ ຍັງເຂົາຂໍຂຶ້ນອີກບໍ່ຈັກນີ້ ຄ່າເຊົ່ານີ້ ຄັນຊິເຮັດອີກຫະ. 10 ລ້ານຫັ້ນຕິ. ປະມານ 10 ພຸ້ນແຫຼະເນາະ. ໂດຍ ເພາະປີນີ້ນີ້ສອງເຈົ້າເຮັດແດ່ ເຂົາເອົາເຮັດແດ່ ເຮົາເຮັດແດ່ນີ້. ຊ່ອຍກັນຈ່າຍ. ກໍເລີຍຊ່ວຍກັນຈ່າຍ. ໂດຍ ແລ້ວຖືກຄົນລະ 7 ລ້ານ ຫຼືວ່າລວມທັງໝົດ? ລວມທັງໝົດ. ໂອ້ ລວມທັງໝົດ ກໍເລີຍຖືກແດ່ເນາະ. ໂດຍ ກໍສະແດງວ່າຊ່ອຍກັນຈ່າຍ ກໍສະແດງວ່າຈ່າຍຄົນລະ 3 ລ້ານປາຍ. 3 ລ້ານ 5. ນອນຈັກຄົນນ້ອງນາລີຢູ່ນີ້? ສີ່ຄົນ. ສີ່ຄົນ ພໍ່ແມ່ເຈົ້າເນາະ. ແມ່ນ ແລ້ວກໍນ້ອງຫັ້ນ. ມີແຕ່ບ້ານເຈົ້າຫຼາຍເດ້ ເຂົາເຈົ້າເຮັດໄຮ່ຢູ່ນີ້ນະ. ແມ່ນ. ນີ້ທາງລົງໄປບ່ອນອັນນີ້ນີ້ກໍແມ່ນ ອ້າຍອັນນັ້ນນະ ເຮືອນ ທາງຂຶ້ນເຮືອນນ້ອງດົວຈີຫັ້ນເດ້ ອ້າຍນັ້ນເດ້. ລາວກໍເຮັດໄຮ່ຢູ່ພີ້. ແລ້ວພໍ່ນ້ອງດົວຈີໄດ້ເຮັດຢູ່ທາງໃດ? ຈັກ ບໍ່ຮູ້ ຢູ່ຝັ່ງນັ້ນເດ້ຕິ. ແຕ່ລາວກໍຂຶ້ນມາພີ້ໄດ້ ມື້ວານນີ້ກໍຍັງເຫັນລາວ ເຫັນລາວກັບເມຍລາວຂີ່ລົດເມືອມື້ວານນີ້. ເຮັດແລ້ວເລີຍຕິ. ໃສ່ ເລາະເບິ່ງອັນນັ້ນເດ້ ຂອງໃຜນອນຕົວນັ້ນ? ອ້າວເຈົ້າກັບເມຍລາວ. ເມຍລາວກັບແລ້ວ. ເມຍລາວກັບແລ້ວ ເຫຼືອລາວຄົນດຽວ. ດຽວຂໍເບິ່ງໜ່ອຍເດີ. ໂອ້ ບັກຫຸ່ງບັກດົກໆ. ຮະ? ຊີ້ນເປັດຄືສີແດງນັ້ນຫວາເນາະ. ເບິ່ງໝາກອັນຫຸ່ງຫັ້ນນະ ຟ້າບັກດົກໆ. ໂອ້ ນ້ອງນາລີບອກວ່າຊີ້ນເປັດ. ແມ່ນບໍ່ ເປັດມັນຄືມີໄຂມັນແນວນີ້ຫວາເນາະ. ຮະ? ໂອ້ ແມ່ນຫັ້ນແຫຼະ ນີ້ເດ້ ຂາມັນກໍນີ້ເດ້ ອັນນີ້ຂາ. ເປັດໂຕໃຫຍ່ຂະໜາດເນາະ. ໂອ້ ຈັກໂຕອັນນີ້? ນີ້ໜຶ່ງຂານີ້ ສອງ ສາມ ສີ່ ຫ້າ ຢູ່ໃສ? ພີ້ ຫົກ ເຈັດ ໂຕນີ້ ແປດນີ້ ແປດຂາ ເກົ້າຂາ 10 ຂາ ນີ້ 11 ໂຕນີ້ 11 ອັນແລ້ວ 12 13 ຄືຫຼາຍໂຕແທ້. ຂານ້ອຍຫັ້ນ ຂາປີກ ຂາປີກມັນ ໜ້າຈະປະມານສີ່ຫ້າໂຕນີ້ແຫຼະ ເປັດນີ້ ເຂົາເຈົ້າຍ່າງໄວ້ກິນ. ໂອ້ ຄັກຂະໜາດເລີຍເນາະ ລົມຄວັນໄວ້ ລົມໄຟໄວ້ ມັນຈັ່ງບໍ່ເສຍ. ເວລາຊິກິນກໍມາແກງໄດ້ເລີຍ ຫຼືວ່າປີ້ງກໍປີ້ງໄດ້ເລີຍ. ໂອ້ ຄືບໍ່ແມ່ນຊີ້ນເປັດນີ້ແຫຼະ ມັນເປັນແດງໆເນາະ ຄ້າຍໆຄືຊີ້ນໝູປ່າເລີຍ. ນອນນີ້. ໂອ້ ອັນນັ້ນກໍມີ ເບິ່ງຮັງປວກ ນີ້ ຮັງປວກ ຮັງມົດເດ້ນະ ມົດງາມພີ່ນ້ອງເອີຍ. ໂອ້ ຢູ່ຮ່ວມກັນເລີຍ ຄົນກັບມະແລງກໍໄດ້ ມະແລງແມງໄມ້. ຮ່ຂອງນ້ອງປາຊີຢູ່ພູຟາກນັ້ນ ໄຮ່ນ້ອງປາຊີ ແຕ່ຄາດວ່າໜ້າຈະແລ້ວແລ້ວແຫຼະເບິ່ງຊົງ. ໄອ້ຕົວໃດບໍ່ກວງ ໃຫ້ນ້ອງຄົນໂຕກໍເບິ່ງເອົາແມ່ ຜົມມາກວງກໍຄືກັນຢູ່ຫັ້ນ ລຸກມາພີ້. ໂອ້ໂຫ ບັນຍາກາດໄຮ່ສວນພີ່ນ້ອງເນາະ ຢູ່ນຳໄຮ່ນຳສວນ. ອັນນັ້ນເຈົ້າເຮັດຫຍັງ? ຕົ້ມນ້ຳບໍ? ໂດຍ. ຕົ້ມນ້ຳກິນ? ໂດຍ. ກິນນ້ຳຕົ້ມ ດີແລ້ວ ກິນນ້ຳຕົ້ມນະ ເບິ່ງແດ່ເດີ. ໂດຍ. ຕົ້ມບໍ່ຕ້ອງໃສ່ອັນຢາ ໃສ່ຫຍັງເນາະ ເພາະວ່າເຮົາຕົ້ມນ້ຳແບບນີ້ນີ້ ມັນຊິເກັບໄດ້ດົນກວ່າ. ແມ່ນ. ຄັນເຮົາໃສ່ຊາໃສ່ຫຍັງລົງໄປແລ້ວ ມັນຊິບູດໄວ ກິນບໍ່ທັນແລ້ວມັນຊິເນົ່າ. ແຕ່ຖ້າເຮົາຕົ້ມນ້ຳດິບ ເອີຍ ຕົ້ມນ້ຳລ້າໆແບບນີ້ແລ້ວ ມັນຊິເກັບໄດ້ດົນກວ່າ. ແມ່ນ. ກິນໄດ້ດົນກວ່າ. ມີທັງເຂົ້າເຈົ້າເຂົ້າໜຽວເນາະ. ນ້ອງນ້ອຍ. ນ້ອງນາລີອອກໂຮງຮຽນໄດ້ຈັກປີແລ້ວນີ້? ໄດ້ 2 ປີແລ້ວຕິ. 2 ປີລະ. ໂດຍ. ອອກຢູ່ຫ້ອງ ມ. ຫຍັງ? ມ.2. ອອກຢູ່ ມ.2. ມ.2 ຊິໄປ ມ.3 ຕິ. ຄັນຍັງຮຽນຢູ່ນີ້ ມ.4 ຫຼື ມ.5? ມ.4. ມ.4. ໂດຍ. ສະແດງວ່າຮຽນນຳຫຼັງເວີນລີເນາະ ເວີນລີຮຽນກ່ອນ. ໄທບ້ານຜາຊ້າງນີ້ລຸ້ນໃຜເຈົ້າ? ມີຮູ້ຈັກຄົນຢູ່ບໍ່ ໝູ່ເຈົ້າຜາຊ້າງ? ມາລາຮູ້ຈັກບໍ່ ນ້ອງມາລາ? ຮູ້ ລາວເປັນເອື້ອຍ. ມາລາ ມາລາວ່າຫັ້ນນະ. ເປັນລຸ້ນເອື້ອຍແຕ່. ໂດຍ. ລຸ້ນເອື້ອຍປີໜຶ່ງ. ແມ່ນລະ ສະແດງວ່າຮຽນກ່ອນ ອັນເວີນລີຮຽນກ່ອນເຈົ້າ. ຮຽນໜ້າຈະລຸ້ນໃຜນໍ? ເຈົ້ານີ້ແມ່ນລຸ້ນປ້າດາວບໍ່? ປ້າດາວ. ນ້ອງອາເຊັງຫັ້ນນະ. ແມ່ນຕິ ເຂົາເປັນລຸ້ນເອື້ອຍແລ້ວ. ແຕ່. ໂດຍ. ປ້າດາວຊື່ເກົ່າຊື່ ແລ້ວກໍນ້ອງອັນມາລີຫັ້ນເດຊະ? ເປັນເອື້ອຍກັນ. ເປັນລຸ້ນເອື້ອຍເຈົ້າອີກແຕ່. ໂດຍ. ລຸ້ນເຈົ້າ ໄທບ້ານເຈົ້າຫັ້ນມີໃຜແດ່ຊະ? ມີອັນ ດົວຈີກໍເປັນເອື້ອຍເນາະ. ໂດຍ ກໍເປັນເອື້ອຍໝົດລະ. ດົວຈີ ອາຊີ ປາຊີຫັ້ນ ເປັນລຸ້ນເອື້ອຍ. ປ້າເຢຍກໍເອື້ອຍເນາະ. ໂດຍ. ປ້າເຢຍແຮ່ງເອື້ອຍຫຼາຍແທ້ ແມ່ນບໍ່? ແມ່ນ. ນ້ອງສາວປ້າເຢຍພັດນ້ອງແລ້ວ. ນ້ອງສາວປ້າເຢຍພັດລຸ້ນນ້ອງລະ. ເປັນລຸ້ນດຽວກັບລີດາວອນ. ຢູ່ບ້ານເຈົ້າບະ? ໂດຍ. ອ້າຍໜ້າຈະບໍ່ຮູ້ ແມ່ນລຸ້ນດຽວກັນກັບນ້ອງອັນນັ້ນນະ ນ້ອງອັນແກ້ມຕຸ້ຍນະ ນ້ອງຫຍັງກະ? ໃຈເລຍ. ບໍ່ແມ່ນ ນ້ອງດວງຈັນ. ດວງຈັນ. ດວງຈັນບ້ານເຈົ້າຫັ້ນນະ. ອັນເກົາຫຼີນະ. ອໍ. ລຸ້ນດຽວກັນບໍ່? ບໍ່ ລຸ້ນນ້ອງ. ອັນນັ້ນລຸ້ນນ້ອງ? ໂດຍ. ລຸ້ນນ້ອງເຈົ້າ? ໂດຍ. ແຕ່ວ່າເຂົາອາຍຸຫຼາຍກວ່າ. ແຕ່ເຂົາອາຍຸຫຼາຍກວ່າເຈົ້າ? ໂດຍ. ແຕ່ເຈົ້າຮຽນກ່ອນ? ໂດຍ. ອອກໂຮງຮຽນມາແລ້ວກໍມາເຮັດໄຮ່ເຮັດສວນນຳພໍ່ແມ່ເລີຍ. ໂດຍ. ຫຼັງຈາກນັ້ນແລ້ວກໍມີນ້ອງຜູ້ນ້ອຍຜູ້ນີ້ ແລ້ວເຈົ້າກໍບໍ່ຄ່ອຍໄດ້ເຮັດ. ໂດຍ. ເພາະວ່າຕ້ອງລ້ຽງນ້ອງ ມີແຕ່ພໍ່ແມ່ເປັນຄົນນັ້ນໄປເຮັດເນາະ. ແມ່ນ. ເຈົ້າເອົານ້ອງ ພານ້ອງຢູ່ ກໍເລີຍບໍ່ຄ່ອຍໄດ້ໄປເຮັດ. ແນວນັ້ນແຫຼະ ອ້າຍເມືອກ່ອນເດີ. ໂດຍ. ອ້າຍໄປກ່ອນ ໄວ້ມີໂອກາດແລ້ວຊິໄປຫຼິ້ນນຳຢູ່ບ້ານ. ໂດຍ. ຖ້າຍັງບໍ່ທັນແລ້ວໄຮ່ຢູ່ພີ້ ກໍຄັນໄດ້ມາພີ້ລະ ອ້າຍຊິມາແວ່ຫຼິ້ນນຳ. ໂດຍ. ມື້ໜ້າຊິເອົາຂະໜົມມາຝາກນ້ອງ. ໂດຍ. ໂອ້ ນີ້ພີ່ນ້ອງ ນີ້ໆ ກະແຕັບເດ້ນີ້ ລັ່ນປຶບນີ້ ໜີບມືເຈັບເດ້ນີ້ໄດ໋ ໜີບເອົາໜູນີ້. ໂອ້ ຄ່ອຍໆວາງກ່ອນ ອຶບ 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 ວາງລົງ ອຶບ ອຶບ ມາ. ໂອ້ ໂອ້ ຊອກຫາເຫັດ ຕົກໃຈໝົດ. ໂອເຄ ອ້າຍເມືອເດີນ້ອງນາລີ. ໂດຍ. ສະບາຍດີນາລີ. ໂດຍ. ບາຍບາຍ ບາຍບາຍ ກັບກ່ອນ. ກັບໄປເດີ. ໂດຍ ໂດຍ. ໂອ້ ບັນຍາກາດດີຂະໜາດເລີຍ. ເຮົາບໍ່ລືມຫຍັງບໍ່? ບໍ່ໄດ້ເອົາຫຍັງມາເນາະ. ໂອເຄ ກັບລະເດີພີ່ນ້ອງ. ແລ້ວເຈີກັນຢູ່ບ້ານເດີນ້ອງນາລີ. ກັບກ່ອນ ບາດນີ້ໄປເບິ່ງນ້ອງປາຕັງປັ້ນໝາກເດືອຍກ່ອນ ເປັນແນວໃດ. ພຸ້ນ ໄຮ່ເພິ່ນໂຕນັ້ນແມ່ນໂຕນັ້ນ ເຂດນັ້ນແຫຼະ ກວ້າງເຕີບໄດ໋ ໄຮ່ເພິ່ນໂຕກໍໄດ້ ແຕ່ວ່າສູ້ຂອງພໍ່ເຖົ້າອັນໂລຈິວບໍ່ໄດ້ ເພາະວ່າພໍ່ເຖົ້າໂລຈິວລາວມີລູກຊາຍຫຼາຍຄົນ ເພິ່ນໂຕເອົາຫັ້ນນະ. ທຳອິດລະພໍ່ເພິ່ນໂຕລະມາຖາງຢູ່ຫວ່າງກາງ ພໍ່ເພິ່ນໂຕມັນຟັງ ລະເຂົາລະຖາງອົບ ເຂົາລະຖາງຂ້າງນັ້ນຂ້າງນັ້ນຂ້າງນີ້ ລະພໍ່ເພິ່ນໂຕລະ ໂອ້ຍ ຢ່າແລ້ວຊະ ກໍເລີຍບໍ່ທັນເຂົາເຈົ້າລະ ເຂົາເຈົ້າລະໄດ້ຫຼາຍກວ່າ. ປ່ຽນກັນ. ເຂົາເຈົ້າໝາຍກວ່າ. ເອົາໜ້ອຍໜຶ່ງຫັ້ນມາປ່ຽນ. ເອີ ປ່ຽນກັນເຕ. ເອີ ແລ້ວເພິ່ນໂຕ ພໍ່ເພິ່ນໂຕ ໄດ້ບ່ອນນັ້ນບ່ອນໜຶ່ງເນາະ ແລ້ວເຂົາເຈົ້າລະມາໄດ້ບ່ອນນີ້. ພໍ່ເຮົາໄດ້ໝົດຄູ່ນີ້ ມັນພໍ່ເພິ່ນໂຕໄດ້ໝົດຄູ່ຫັ້ນ. ເອີ ກໍເລີຍອັນ ເຂົາເຈົ້າແຮງ ເຂົາເຈົ້າຫຼາຍເດ້ ລູກຊາຍລາວຫຼາຍຄົນ ລູກຊາຍລາວຈັກຄົນ ໜຶ່ງ ອ້າຍ ອັນໂລຈິວຫັ້ນ ຊານຈິວຫັ້ນ ແລ້ວກໍສາມສີ່ຄົນ ພໍ່ອັນບັກເກົ້າປາຍເທົ່ານັ້ນ ສີ່ຄົນທັງໝົດ ລູກຊາຍລາວມາເຮັດນີ້ ລູກຊາຍລາວພັດໃຫຍ່ ຫົວພຽງຫົວໝົດເດ້. ລວມທັງໝົດແຕ່ລະລູກຊາຍມີຫ້າຄົນ ແຕ່ວ່າຄົນມີສີ່ຄົນ. ລູກຊາຍກົກຢູ່ນຳທາງທີ່.